ສະບາຍດີ. ມື້ນີ້ເຮົາພໍດີມີຕູ້ຊັກຜ້າຂອງລູກຄ້າເນາະ ໜ່ວຍໜຶ່ງທີ່ມີອາການກໍຄືໄດຕາຍເນາະ. ບັດນີ້ຂ້າພະເຈົ້າຈະມາໃຫ້ແນວທາງ ຫຼືວ່າບອກວິທີກວດເບິ່ງວ່າໄດຕາຍ ເຮົາຊິກວດເບິ່ງແນວໃດເນາະ ວ່າຈຶ່ງຮູ້ວ່າໄດຕາຍ ໄດບໍ່ຕາຍເນາະ. ຊຶ່ງອາການຂອງໄດຕາຍນີ້ ທີ່ເຮົາປາກົດເຫັນ ທີ່ຮູ້ວ່າໄດຕາຍນີ້ຈະມີຢູ່ສາມປັດໄຈ. ໜຶ່ງກໍຄືເວລາເຮົາເປີດເນາະ ທຸກຢ່າງປົກກະຕິ ໄຟເຂົ້າປົກກະຕິ ມິດກິບເນາະ ມິດເນາະ ອັນນີ້ກໍຄືໄດຊັກຕາຍເນາະ. ລະອັນທີສອງເນາະ ເງື່ອນໄຂ ໂຕທີສອງເນາະ ກໍຄືວ່າ ສິ່ງທີ່ບົ່ງບອກວ່າໄດຕາຍເນາະ ກໍຄືເວລາເຮົາເປີດລານແລ້ວດັງຕືດ ແຕ່ບໍ່ປິ່ນເນາະ ດັງຕືດນີ້ແຕ່ບໍ່ປິ່ນ ອັນນັ້ນເປັນອາການໜຶ່ງທີ່ບົ່ງໃຫ້ເຫັນວ່າໄດມີໂອກາດຕາຍ. ແຕ່ດັງຕືດນີ້ມັນກໍບໍ່ໄດ້ສະເໝີໄປເນາະ ອາດຈະເປັນນຳກ້ອນຖ່ານນີ້ເນາະ ຫຼືວ່າກ້ອນແຄັບລັນຄາປາຊິສເຕີນີ້ ໂຕນີ້ເນາະ ມັນຕາຍ ຫຼືໄຟອ່ອນ ກໍສາມາດເຮັດໃຫ້ມັນດັງຕືດໄດ້ ແຕ່ກໍສາມາດບົ່ງບອກເຖິງວ່າໄດຕາຍໄດ້ເນາະ. ແລະ ໂຕທີສາມເນາະ ເຮົາຕ້ອງໄດ້ມີອຸປະກອນ ກໍຄືມີເຕີເນາະ ລຸ້ນຈະເປັນລຸ້ນເຂັມ ຫຼືລຸ້ນດິຈິຕອນກໍໄດ້ເນາະ ເຮົາປັບໃສ່ຍ່ານກວດສອບໂອມນີ້ເນາະ ໂອມ ຫຼືຄວາມຕ້ານເນາະ. ແລ້ວເຮົາມາເບິ່ງເນາະ ອັນນີ້ຂ້າພະເຈົ້າຈະແນະນຳເນາະ ຜູ້ທີ່ມືໃໝ່ ຫຼືວ່າຍັງບໍ່ທັນຮູ້ເນາະ ວ່າກວດສອບແນວໃດ. ວັດ ເຮົາຕ້ອງມາເບິ່ງວ່າເປັນສາຍເມນເນາະ ສາຍເມນກໍຄືສາຍໄຟກົງທີ່ເຂົ້າໄປຫາມໍເຕີ ຫຼືວ່າໄດເນາະ. ຢາກຮູ້ວ່າສາຍເມນກໍຄືແນວນີ້ເນາະ ຕໍ່ຈາກສາຍໄຟທີ່ປັກສຽບຫັ້ນລະ ຕໍ່ເຂົ້າໄປເນາະ ຕໍ່ກົງວ່າຊັ້ນຊະ ນີ້ ກໍຄືແນວນີ້ ນີ້ ມັນອອກມາຈາກສາຍໄຟໂຕນີ້ເນາະ ແລ້ວມັນເຂົ້າຫາໂຕລວມ ແລ້ວມັນຕໍ່ໄປຫາໄດເລີຍເນາະ ເຂົ້າຫາໄດເນາະ. ແຕ່ອັນນີ້ເຂົາເອີ້ນວ່າສາຍເມນ ແລ້ວໂຕທີ່ບໍ່ແມ່ນສາຍເມນກໍຄືສາຍທີ່ຕໍ່ຈາກຄາປາເນາະ ຫຼືວ່າກ້ອນຖ່ານ ກ້ອນຖ່ານແຄັບລັນ ຫຼືວ່າຄາປາຊິສເຕີໂຕນີ້ເນາະ ຫຼືກ້ອນຖ່ານເຮົາເອີ້ນກັນເອງ. ແລ້ວເຮົາວັດເນາະ ວັດກໍຄືລະຫວ່າງຂາອັນເສັ້ນເມນໂຕນີ້ຈັບກັບ ເພາະວ່າໃນໄດມັນຈະມີຢູ່ສາມເສັ້ນເນາະ ບໍ່ວ່າຊິເປັນໄດປັ່ນແຮງ ຫຼືວ່າໄດຊັກກໍຕາມແຕ່ເນາະ ມັນຈະມີຢູ່ໜຶ່ງ ສອງ ສາມ ສາມເສັ້ນເນາະ. ສະນັ້ນເຮົາເໜັບໃສ່ຍ່ານໂອມແລ້ວເນາະ ເຮົາກະ ໂຕນີ້ ໂອ້ຍ ມືເບື້ອງດຽວເນາະ ກະຊິເຮັດຍາກແດ່ໜ້ອຍໜຶ່ງເນາະ ແຕ່ກະຢາກໃຫ້ໝູ່ເພື່ອນໄດ້ເຫັນເນາະ ຫຼືວ່າຖ້າວ່າຮູ້ແບບໂຕນີ້ແລ້ວ ເຮົາກະສາມາດຕໍ່ໄດ້ເນາະ ໂດຍທີ່ໄດບໍ່ຊັອດເນາະ. ຖ້າວ່າວັດເນາະ ດຽວເຮົາຈະມາເບິ່ງ ວັດເບິ່ງ ແລະ ສັງເກດເບິ່ງມີເຕີເນາະ ມັນຈະຢູ່ຄົງທີ່ເນາະ ຄືໂຕນີ້ເປັນ 29 ເນາະ ເອົາ 28.9 28.8 ເອົາສະເລ່ຍເອົາ 29 ເນາະ ກີ້ນີ້ມັນຢຸດ ແລ້ວມາຈ້ຳອີກສາຍໜຶ່ງເນາະ ສີແດງເຮົາຈ້ຳ ແລ້ວມາຈ້ຳອີກສາຍສີເຫຼືອງນີ້ 64 65 ແຕ່ວ່າຄັນວ່າມັນຍັງບໍ່ທັນຕາຍ ແລ້ວແມ່ນມັນຈະຢູ່ນິ່ງເລີຍເນາະ ອັນນີ້ 66 ນີ້ 66 ໂຕນີ້ 29 ເອົາ ບັດນີ້ເຮົາວັດລະຫວ່າງເສັ້ນນີ້ກັບເສັ້ນນີ້ ແລ້ວຈະເທົ່າກັນກັບຜົນບວກຂອງທີ່ຂ້າພະເຈົ້າວັດກີ້ນີ້ ລະຫວ່າງສາຍນີ້ກັບສາຍນີ້ ບວກກັບສາຍນີ້ກັບສາຍນີ້ ຄ່າໂອມມັນເນາະ ຄືກີ້ນີ້ຂ້າພະເຈົ້າວັດໄດ້ 66 ເນາະ ກັບ 29 66 ບວກ 29 ເນາະ ກໍຄື 66 ບວກ 29 ມັນຈະເປັນຢູ່ 95 ເນາະ ປະມານນີ້ເນາະ 95 ໂອມເນາະ. ຖ້າວ່າມັນບໍ່ອອກ 95 ກໍສະແດງວ່າມັນຕາຍ ມັນຊັອດເນາະ. ດຽວກີ້ນີ້ເຮົາເອົາຈັບສີຟ້າເນາະ ແຕ່ດຽວນີ້ເຮົາມາຈັບສີແດງກັບສີເຫຼືອງ ມັນຊິອອກບໍ່? ມັນຈະບໍ່ຂຶ້ນເລີຍ ນີ້ ສະແດງວ່າມັນບໍ່ຂຶ້ນເລີຍ ສະແດງວ່າຊັອດເນາະ ຊັອດຂວດລວດຕົວນີ້ ລະຫວ່າງຕົວນີ້ເນາະ ມັນຊັອດແລ້ວນີ້. ດຽວອັນນີ້ເຮົາຈ້ຳສີແດງແລ້ວເນາະ ອັນນີ້ເຮົາມາຈ້ຳສີເຫຼືອງ ສັງເກດເບິ່ງ ປົກກະຕິມັນຈະ 00 ແລ້ວມາຈ້ຳກັບສີເຫຼືອງ ດຽວຈ້ຳຄັກໆກ່ອນ ນີ້ ມັນຈະບໍ່ຂຶ້ນເລີຍ. ອັນນີ້ກໍຄືເປັນອາການທີສາມ ທີ່ບົ່ງບອກວ່າໄດຕາຍເນາະ. ແລ້ວເວລາທີ່ເຮົາຊື້ມາເນາະ ຊື້ມາປ່ຽນ ຖ້າວ່າສະຕິກເກີໂຕທີ່ໃນໄດນະ ມັນຫຼຸດອອກເນາະ ເຮົາບໍ່ຮູ້ວ່າໂຕໃດເປັນສາຍເມນ ເຮົາກໍສາມາດວັດໂຕນີ້ໄດ້ເນາະ ໂດຍໃຊ້ມິເຕີນີ້ເນາະ ກໍຄືແນວນີ້. ຖ້າວ່າເວລາເຮົາຊື້ມາແລ້ວບໍ່ຮູ້ວ່າສາຍເມນ ຖ້າວ່າຍົກຕົວຢ່າງຄືໂຕນີ້ເປັນສາຍເມນ ແລ້ວເຮົາມາຕໍ່ ບໍ່ຮູ້ ແລ້ວມາຕໍ່ຊີຊົວໃສ່ເນາະ ມາຕໍ່ໃສ່ສີແດງນີ້ ກໍສາມາດເຮັດໃຫ້ມໍເຕີມັນຊັອດໄດ້ເນາະ ມີໂອກາດຊັອດໄດ້. ສະນັ້ນເຮົາຢາກຮູ້ວ່າສາຍເມນໂຕໃດເປັນສາຍເມນ ເຮົາກໍໃຊ້ມິເຕີນີ້ແຫຼະເປັນຕົວວັດ ກໍຄືວັດຄືຂ້າພະເຈົ້າບອກແນະນຳລະ ຈັບຄູ່ໄປ ແລ້ວກໍຈັບຄູ່ໄປ. ຖ້າວ່າໂຕໃດມີຄ່າຫຼາຍທີ່ສຸດ ສະແດງວ່າສອງເສັ້ນນັ້ນບໍ່ແມ່ນສາຍເມນເນາະ ຄືຂ້າພະເຈົ້າວັດກີ້ນີ້ເນາະ ໂຕນີ້ກັບໂຕນີ້ເນາະ ມັນຈະອອກຢູ່ 66 ໂອມ ແຕ່ໂຕນີ້ກັບໂຕນີ້ອອກຢູ່ 29 ໂອມ ສະແດງວ່າໂຕນີ້ເປັນສາຍເມນ. ຖ້າວ່າເຮົາວັດສອງເສັ້ນນີ້ ຖ້າວ່າມັນບໍ່ຕາຍ ມັນຈະອອກຢູ່ 95 ໂອມເນາະ ໂຕນັ້ນ. ໂອເຄ ອັນນີ້ເປັນເທັກນິກດີໆເນາະ ທີ່ມາແຊມາບອກຕໍ່ໝູ່ເພື່ອນ FC ຜູ້ໃດສົນໃຈຢາກສ້ອມເອງ. ເອົ້າ ຜູ້ໃດທີ່ເຫັນວ່າຄລິບນີ້ມີສາລະປະໂຫຍດກະຂໍກົດໄລ້ ກົດຫົວໃຈໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບໃນຄັ້ງຕໍ່ໆໄປ ແລ້ວກໍຊ່ວຍຜັກດັນຊ່ອງນ້ອຍໆຂອງຂ້າພະເຈົ້າໃຫ້ມີໂອກາດປັງໆຄືຊ່ອງອື່ນໆເຂົາແດ່. ອັນນີ້ກໍເປັນຊ່າງທີ່ປະຫ່າງຫາຍດົນແລ້ວແຫຼະ ກໍເລີຍບໍ່ມີເວລາມາເຮັດຊ່ອງ ມາເຮັດຄລິບ. ຖ້າເຫັນຄລິບນີ້ກໍຂໍກົດໄລ້ ກົດແຊ ກົດ Subscribe ໃຫ້ແດ່ເນາະ. ຂໍຂອບໃຈ.